15 ພີ່ນ້ອງເອີຍ. ອັນເລີຍ ເລີຍນາ 15 ໝົດ 20 ປາຍ 15 ແລ້ວ ຊາວເດັ່ນນີ້ 15. ເອີ ນີ້ 15 ແລ້ວ ເອົາງ່າຍຊະ ຖ້າວ່າມັນບໍ່ງາມ ດຽວຈະແຈ້ງໃຫ້. ສະແນັກສະນ້ອຍ ຊ່ອຍໃຫ້ດອກ ຕັດໃຫ້ດອກ. ເອີ ກໍຄືແບບນີ້ເນາະ ຄຸຍກັນກໍເຂົ້າກັນຢູ່ແບບນີ້ເນາະ. ຈັກແມ່ນຫຍັງແຫຼະຢູ່ໃນນີ້ພີ່ນ້ອງເອີຍເນາະ ດຽວໃຫ້ທາງແມ່ເພິ່ນເປີດເບິ່ງເອງ. ເອົາ ແມ່ນ້ອງເອິງ ເອົາ ມອບທາງແມ່ປ້າເພິ່ນມອບໃຫ້ລາວ. ໂອ້ ເອີ ເອົາ ນັບເບິ່ງຢູ່ຫາ ມັນມີເທົ່າໃດນະ ມີຈັກໃບຫາ? ໂອ້ຍ ມືກໍສັ່ນແທ້ບາດ. ເນາະ ເອົາ ເປັນຈັ່ງໃດເນາະ? ໂອ້ຍ ພີ່ນ້ອງເອີຍເນາະ ເຮັດວຽກຄົນດຽວນີ້ບໍ່ເຫງົາບໍ່ພໍ່? ບໍ່ເຫງົາ ແຕ່ວ່າໝູ່ມາຫຼິ້ນເມື່ອກີ້ນີ້. ເອີ ເມື່ອກີ້ນີ້ໂລດນະ ພໍດີ ເອີ ພໍດີເຂົ້າມາວ່າ ຫາກັບພົບກັນ 10 ປາຍກວ່າປີແລ້ວ. ໂອ້ ດຽວ ຫຍັບມານີ້ກ່ອນກໍໄດ້ພໍ່. ຜູ້ມາເມື່ອກີ້ນີ້. ເອີ ລາວວ່າ ໂອ້ ຄົນຮູ້ຈັກກັນຊັ້ນບໍ່? ຮູ້ຈັກກັນ ແຕ່ກີ້ໄປເຮັດວຽກນຳກັນນັ້ນແຫຼະ. ຫາກັນນີ້ຜູ້ນີ້ນະ. ໂດຍ ໂດຍ ກໍເລີຍຫ່າງກັນເກືອບ 10 ປີບໍ່? ກວ່າແລ້ວ ກວ່າ. ໂດຍ ນັ້ນລາວວ່າ ໂອ້ຍ ຄືເທີນລະຄ່ຳແລ້ວກໍພໍແລ້ວລາວວ່າ. ໂດຍ ໂດຍ ເອົາ ອ້າຍມາພີ້ກ່ອນກໍໄດ້ ມາຂ້າງຫຼັງພີ້ກໍໄດ້ ມາແບບຂ້າງຫຼັງພໍ່ເພິ່ນກໍໄດ້ ຫຍັບມານີ້ກໍໄດ້ພໍ່ເຈົ້າ ອັນໃດຫຍັບມາພີ້ໄດ້ເນາະ. ໂອ້ ຊັ້ນເນາະ ເອົາ ກໍຖືວ່າ ຄັນຊິເວົ້າກໍດ້ວຍຄວາມຮັກແພງແຫຼະ ກັບມາກໍໄດ້ນັ່ງຫຼິ້ນນຳກັນຈັກໜ້ອຍເນາະ. ໂດຍ ເພາະວ່າຫ່າງຫຼາຍປີ. ເອົາ ພໍ່ ເອົາຂະໜົມມາ ເຫັນວ່າເຈົ້າເອົານີ້ ກິນເຂົ້າ ອັນນີ້ ເອົາໃຫ້ຂະໜົມ ໂດຍ ນັ້ນແຫຼະ ກິນໂລດເນາະ. ເອົາ ຫັ້ນເດີພີ່ນ້ອງເດີເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກະພົບເຈີກັນກະຈະຄ່ອຍຄ່ຳລົງແລງແລ້ວລະພີ່ນ້ອງເນາະ. ບໍ່ເຊີນກໍຫາກັບມາແຕ່ມອບຕູ້ເຢັນໃຫ້ທາງນ້ອງພະລັກນ້ອຍ ແລ້ວກະຢູ່ໃກ້ໆກັນກັບພວກມານີ້ເດີ ມານີ້ພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງ ພໍດີນັດທາງອ້າຍເພິ່ນມາອີກເນາະ ເພາະວ່າມື້ເຊົ້ານີ້ເຮົາກໍພູດຄຸຍນຳກັນແລ້ວ ກໍຄືໜຶ່ງນີ້ກໍເສົາ ໂດຍ ເພາະວ່າເສົານີ້ມັນໜ້າໃຫຍ່ ໃຫຍ່ເກີນກຳລັງທີ່ພໍ່ຊ່າງເພິ່ນຊິແບບຂໍຢາກໃຫ້ມາຜ່າຫັ້ນນະພີ່ນ້ອງເອີຍ ເພາະວ່າມັນ ໂດຍ ມັນໃຫຍ່ໂພດເນາະ. ແມ່ນ ຜ່າໃຫ້ມັນໃຫຍ່ ມັນພຽງກັນ ແບບຊິກົບກໍມັນບໍ່ໄດ້. ໂດຍ ກົບ ໂອ້ ກົບຢູ່ໄດ້. ໂອ້ ມັນບໍ່ໄດ້ຫຼອກ ມັນໜ້າໃຫຍ່ຊ້ຳເນາະ ໜ້າ ແມ່ນ ໜ້າ 20 ພຸ້ນພີ່ນ້ອງເອີຍ ກໍ ໂອ້ຍເນາະ 2 ເຊັນປາຍພຸ້ນ ເພື່ອຊິເບິດ. ໂອ້ຍ ກົບອັນນັ້ນ 20 ໜຶ່ງ. ເອີ ຫັ້ນແຫຼະ ກະພໍດີຄືເກົ່າພີ່ນ້ອງເອີຍ ເຮົາຈະໃຫ້ທາງອ້າຍເພິ່ນມາເບິ່ງຕົວຈິງ ແລ້ວກະວ່າອ້າຍເພິ່ນຊິເອົາເທົ່າໃດ ແລ້ວກະຈັກເສົາກໍຈະເວົ້ານຳພໍ່? ສອງ ສອງເສົາບໍ່? ໂດຍ ໂຕນັ້ນມັນໃຫຍ່ ກະແບບວ່າຂ້ອຍຊິຕັ້ງໄດ້ ປັບໄດ້ຢູ່ດອກ. ໂດຍ ກໍບໍ່ໃຫຍ່ບໍ່ເກີນ ເອົາພໍດີງາມໆກັບເສົາໂຕນີ້ແຫຼະເນາະ. ໂດຍ ຄັນຊິເວົ້າກະ ບັດໂຕນີ້ບັດນ້ອຍ ບັດເທິງໃຫຍ່ ແລ້ວມັນບໍ່ເຂົ້າກັນແລ້ວເນາະ. ບໍ່ເຂົ້າກັນແລ້ວ ບໍ່ງາມ. ເອີ ມັນລົດ ອຸມຖົມຢູ່ ມັນເບິ່ງແບບ ໂອ້ ບໍ່ປານໃດເດ້ເນາະ. ໂດຍ ເອົາ ດຽວໂຕນີ້ເຮົາກໍຊິແກ້ໄຂຕັ້ງໜ້າຕາມນີ້ແຫຼະພີ່ນ້ອງເອີຍ. ກົບພໍດີເລີຍ ອັນໜ້າ 16 ໜ້າ 16 ກໍພໍດີ ເຮົາກົບໄປມັນກໍໄດ້ໜ້າ 15 ຢູ່ດອກ. ໂດຍ ພໍດີແລ້ວເນາະ. ແຕ່ວ່າໂຕນັ້ນຫັ້ນໜ້າ 20 ປາຍພຸ້ນ ວັນນັ້ນກໍ ມັນບໍ່ໄຫວເນາະ ເຂົ້າໃຈຢູ່ພີ່ນ້ອງເນາະ. 15 ເອີ ເອົາ ສາມີແຕ່ວ່າເຮົາຊິແກ້ໄຂຕ່າງນີ້ແຫຼະພີ່ນ້ອງ ຄັນວ່າຊິເອົາຄືນ ກັບເຮົາເບິ່ງບັດໄມ້ມັນກໍງາມແດ່ນະພີ່ນ້ອງ. ໂດຍ ໄມ້ເກົ່ານະເນາະ ໄມ້ແຂງ ໄມ້ແຂງ ກໍຊົງຊິງາມ ກໍຜ່າອອກໄປ ກໍມີແຕ່ວ່າກົບເຂົ້າໄປກໍ ໂອ້ ເນາະ ຄັກປານຫຍັງແລ້ວ. ເອົາ ມີແຕ່ວ່າດຽວຊິໃຫ້ທາງອ້າຍເພິ່ນມາອັນນີ້ເລີຍ ເລີ່ມມື້ນີ້ໄດ້ເລີຍບໍ່ອ້າຍ? ຈັກ ມື້ອື່ນເຊົ້າພຸ້ນ. ມື້ອື່ນບໍ່? ແມ່ນ ເອີ ເປັນຈັ່ງໃດ ຈັກເຈົ້າຍັງໂອເຄຢູ່ບໍ່? ເອົາໃໝ່ແລ້ວບໍ່? ເອີ ໄຄຢູ່ຊະ ຈັກໃຫ້ມັນເຕັມແຮງແລ້ວ. ໂອ້ຍ ອັນຕອນນັ້ນບໍ່ໄຫວເດ້ນະເນາະ. ແມ່ນ ຕອນທີ່ລາວຕັດອັນເຫງົ້າກົກໄມ້ຂາມຢູ່ເຮືອນນ້ອງອອນນະພີ່ນ້ອງ. ໂອ້ ປາດໂທ້ ຕັດນີ້ບໍ່ພໍສອງສາມບາດ ຫຼັບຕະຫຼອດ. ໄດ້ໃໝ່ແລ້ວບັດນີ້ເນາະ. ໃໝ່ ຈັກ ໂອ້ ທ່ຽວມາ. ໂອເຄ ໂອເຄຊະເນາະ. ເອົາ ດຽວອັນມີແຕ່ວ່າໃຫ້ພໍ່ໄດ້ໄປເບິ່ງແນະນຳລາວແດ່ພໍ່ ແລ້ວກໍລາງເທື່ອມື້ອື່ນເຊົ້າມາໄດ້ໃຫ້ລາວຈັດແຈງເລີຍນະເນາະ. ໄປເບິ່ງນຳກັນພີ່ນ້ອງເອີຍ. ໄປປະຢູ່ພຸ້ນເບິດ ລືມເອົາມາ. ບໍ່ ເບິ່ງນະ ເບິ່ງຄ່າວໆກ່ອນກໍໄດ້ ໄປ ອ້າຍ ໄປ ເຂົ້າໄປໃນພຸ້ນລະ. ອັນເບີໜ້າ 15 ເລີຍ 15 ໄປລົງເລີຍ. ອັນ ເລີຍ ເລີຍໜ້າ 15 ໝົດ 20 ປາຍ 15 ຫຼືວ່າ ຊາວເດັ່ນນີ້ 15 ໃນ 15 ແຕ່ອອນຊອຍກໍຊອຍແບບມັນຈະໄດ້ໃຫ້ຊ່ອງທຳມະດາ ໃນໜ້າ 15 ເອົາຊອຍໜ້າ 16 ເລີຍຕິ. ເອົາໜ້າ 16 ພໍດີ. ແມ່ນ. ແລ້ວເຮົາກົບ ເພື່ອຊິກົບໃຫ້ມັນໄດ້. ຊາວຄົນແທກວ່າຊຸນີ້ແທກໄມ້ນີ້ແລ້ວ ດີດມາທັດເອົາ. ແມ່ນ ດີດເອົາອ້າຍ. ໂດຍ ໂດຍ ໄດ້ຊາວວ່າ ຊ່ຳນີ້ແລ້ວເຮົາຈະໄດ້ ດີດ ແບບວ່າເອົາໜ້າ 16 ເນາະພໍ່ເນາະ. ໂດຍ ໂດຍ. ແລ້ວກໍຈັບສ່ວນນີ້ສ່ວນນັ້ນ ດີດເອົາເລີຍ ດີດລະຜ່າເລີຍ. ນັ້ນແຫຼະ ຖ້າທາງນີ້ໄດ້ແລ້ວ ໜ້າ ຕົວນີ້ນີ້ໄດ້ແລ້ວ ໜ້ານີ້. ຄັນຊິເວົ້າກໍລອງວັດເບິ່ງ ມີໜ້າດຽວນີ້ບໍ່? ໂດຍ. ໜ້າດຽວນີ້ກໍເຮົາ ມາສ້າງແທກຕົວນີ້ ເຮົາຊິດີດມັນຕັດປາດ. ເຮົາປາດເບິ່ງໜ້າຕົວໃດມັນໃຫຍ່ລະປາດອອກ. ແມ່ນ ໂດຍ. ກັບພີ້ບໍ່ ເສົາໃດ? ກັບຕົວນີ້ກໍຊິໄດ້ຢູ່ດອກຕົວນີ້. ຕົວນີ້ ຕົວໃນນັ້ນບໍ່? ແມ່ນ. ມີຢູ່ສອງອັນເນາະ. ໂດຍ ສອງອັນ ສອງເສົານີ້ ສອງເສົາອ້າຍ. ຕົວນີ້ກໍໜ້າ 10 ປາຍໜຶ່ງ ມັນກໍຊ່ຳກັນ ໜ້າ 15 ຄືກັນ ແຕ່ວ່າຕົວນີ້ມັນໄດ້ຢູ່ດອກ ເຮົາໃສ່ທາງ ແຕ່ວ່າຕັດຊົນມັນຊື່ປາດ ປາດຫັ້ນແຫຼະ ປາດຜ່າເດ້ນະ ຄັນຊິເວົ້າກະ ຜ່າໃຫ້ໜ້ອຍຄືກັນນະ. ໂດຍ ຄັນຊິເວົ້າກະຜ່າໃຫ້ມັນໄດ້ໜ້າຕາມທີ່ເຮົາຕ້ອງການ. ໂດຍ ໂດຍ. ມີຢູ່ສອງເນາະ ບາລະນາບໍ່ ເອົາແຕ່ສອງນີ້ແຫຼະ ເອົາແຕ່ສອງນີ້ແຫຼະ. ຕົວນີ້ກໍມັນ ໄດ້ບໍ່ຕົວນີ້ຄັບ? ຫາກບໍ່ໃຫຍ່ປານໃດຕົວນີ້ເນາະ ພໍດີເນາະ. ບໍ່ໃຫຍ່. ເບິ່ງ ຫາກິ້ງເບິ່ງໂລດ ລອງເບິ່ງ ເອົາເບິ່ງເດີ ຕີນເຈົ້າ ແບບມັນອັນນັ້ນ. ໄດ້ກະລູກມີປະລຳນະ ກະຮອດແລ້ວກະ ແລ້ວກະປູກ ໄດ້ຢູ່ຕົວນີ້ເນາະ. ກໍໄດ້ຄືກັນ ກະເປີດໄດ້ ເປີດ ກະໄດ້ ມີແຕ່ຕົວນີ້ແຫຼະ ມີແຕ່ສອງນີ້ແຫຼະ. ອັນແຫຼະ ມີແຕ່ຕົວນີ້ແຫຼະເນາະ. ໂດຍ. ຕົວນີ້ກັບຕົວນີ້ເນາະ. ອັນແຫຼະ ຕະກະຢູ່ຊອຍ ຊອຍຍອດ ມັນລວມ ໂດຍ ໂດຍ ເອົາ ອ້າຍມາພີ້ກ່ອນກໍໄດ້ ອັນນ່າ ພາກັນໄປຫຼິ້ນໝ່ອງອື່ນກ່ອນ ໄປ ພາກັນໄປຫຼິ້ນໝ່ອງອື່ນກ່ອນເດີ ພຸ້ນໄປພຸ້ນເດີ. ແຕ່ວ່າຕົວນີ້ນີ້ຜ່າໜ້າດຽວເນາະພໍ່ເນາະ. ໂດຍ ຕົວນີ້ກໍໜ້າດຽວ ຕົວນີ້ກໍໜ້າດຽວຄືກັນຫັ້ນແຫຼະເນາະ. ໂດຍ ທັງໝົດລະສອງໜ້າ ສອງທ້າຍນະ. ຄັນຊິເວົ້າກໍສອງໜ້າເນາະ. ໂດຍ. ເພາະວ່າມັນໜ້າມັນໃຫຍ່ ເອົາໜ້າ 16 ເພື່ອກົບເອົາກໍ 15 ພໍດີງາມ. ໂດຍ. ສ່ຳກັບເສົາເຮືອນຕົວນີ້ພໍດີເລີຍ. ໜ້າ 16 ພໍດີກົບ ກໍໄດ້ 15 ຫັ້ນແຫຼະ. ໂດຍ. ສະບາຍດີເດີ. ໂດຍ ເອົາ ໂດຍ ໂດຍ ເອົາ ໂອເຄເນາະ ໃຊ່ ຄືວ່າເປັນໄຂ້. ໃຜ? ແນວໄປອີກ. ເອົ້າ ໃຜ ອ້າຍລາວຄືວ່າເປັນໄຂ້ນອນຄົດງອດຢູ່ວ່າຊັ້ນ. ນ້ອງເອິງ. ນ້ອງເອິງ. ອໍ ບໍ່ແມ່ນເຈົ້າບໍ່? ລາວກິນຢາກິນຫຍັງລະບໍ່? ບໍ່. ເອົ້າ ຍັງ ຄືບໍ່ຫາລູກເອົາຢາ ເອົາຢາໃຫ້ລູກກິນນັ້ນນະ. ໄປບ່ອນດົງເດີ ອາບນ້ຳ. ອາບນ້ຳແລ້ວຊິໄປເນາະ. ເອົາ ດຽວໄປຊື້ຢາມາໃຫ້ລູກກິນເດີ. ເອົາ ໂອເຄຊະພີ່ນ້ອງເອີຍເນາະ. ມີແຕ່ວ່າສອງໜ້າເນາະ ຜ້າ ເທົ່າໃດເຈົ້າຊິເອົານຳອ້າຍ? ເອົາແພງເອີຍ 300,000 ເພິ່ນກໍຈະເອົາ. ຊິເວົ້າໂທແລ້ວ. ຊິເວົ້າສ່ຳນັ້ນແຫຼະ ຊິເອົາ ຊິປາດ ຈະປາດໂລດ ບໍ່ໄດ້ສ່ຳນັ້ນ ບໍ່ປາດຍາກ. ກໍຖາມເບິ່ງກັນກ່ອນເນາະ ບໍ່ແມ່ນວ່າເຮົາກໍບໍ່ແມ່ນວ່າປະຕິເສດຫຼອກເນາະ. ມັນກໍເບິ່ງຕົວຈິງນຳໜ້ານີ້ຊີ້ແຫຼະ ມັນຖ້າເຮັດໄດ້ກໍໄດ້ ບໍ່ເຮັດບໍ່ໄດ້ກໍຕາມເຫດຕາມປັດໄຈຫັ້ນແຫຼະເນາະ. ຖ້າວ່າເຈົ້າວ່າ ເຈົ້າຢາກໄດ້ນຳມັນ 300,000. ແມ່ນ. ໂອ້ ຊຽວ ຂອງລະ 150,000 ຂອງລະ 150,000 ວ່ານະ. ບໍ່ໄດ້ກໍນ້ອຍ ມັນຍັງໃຫຍ່ໜ້ອຍໜຶ່ງກໍຊ່ອຍນະ ສະເພາະວ່າຊ່ອຍເຊົ່ານະ. ຊ່ອຍໃຫ້ແລ້ວໃຫ້ເພິ່ນຊະ ຕົວໃດນ້ອຍ ຕົວໃດມັນ ລື່ນໆນະ ກໍຊ່ອຍໄປນະ. ສະເພາະຢູ່ໃນ 300,000 ນັ້ນ. ເອົາໄງ ໃສ່ໃນ 300,000 ນີ້ໃຫ້ມັນແລ້ວເບິດເລີຍ. ແບບວ່າຄັນອັນເກົາຫຼີ ແລ້ວກໍແກ້ຊ່ອຍ ປະມານນີ້ບໍ່? ມັນຊ່ອຍແລ້ວນະ ກໍມັນ ຊິດູແລໃຫ້ເນາະ. ພາຍໃນແບບເອົາງ່າຍຊະ ຖ້າວ່າມັນບໍ່ງາມເດ ຈະແຈ້ງໃຫ້. ສະເລັກສະນ້ອຍ ຊ່ອຍໃຫ້ດອກ ຕັດໃຫ້ດອກ. ກໍຄືແບບນີ້ເນາະ ຄຸຍກັນກໍເຂົ້າກັນຢູ່ແບບນີ້ເນາະ. ຊ່ອງຄອງ 300,000 ແມ່ນບໍ່? ໂອ້ ໜັກຢູ່ໃດ໋. ມັນກໍຊ່ຳບໍ່ຕູ້ອັນນັ້ນຢູ່ແລ້ວ ໄປເຮັດໄຟສອງມື້ເອົາ 300,000. ນ້ອຍໆ ຕົວນີ້ເລື່ອງແລ້ວສອງທາງກໍ ໂອເຄ. ໄດ້ຢູ່ ໄດ້ຢູ່ ໄດ້ຢູ່. ຄັນສົມມຸດວ່າເຮົາຕັດໄປສອງໜ້າແລ້ວກໍຖືວ່າ ໂອ້ ຍັງ ເສົາໃດຕົວໃດກໍພໍຊ່ອຍໄດ້ກໍຊ່ອຍກັນເນາະ. ແມ່ນ ໂອເຄຊະ ເອົາ ຢູ່ໃນ 300,000 ກີບພີ່ນ້ອງເອີຍເນາະ ກໍປະມານ 400 ບາດ ປະມານນີ້ແຫຼະ ບໍ່ຮອດ 500 ດອກເນາະ. ໂອເຄ ເອົາຊະ ຕາມນັ້ນເດີອ້າຍເດີ. ຈວດມື້ນີ້ເລີຍບໍ່? ບໍ່ບອກເຮົາ ເຮົາຈຶ່ງມີເຮັດໄດ້ເຮົາ. ມື້ເຊົ້າ ມື້ເຊົ້າ ມື້ເຊົ້າເນາະ. ພໍດີແລ້ວ ອັນພໍ່ເຈົ້າມາຈັກໂມງຊະມື້ອື່ນ? 7 ໂມງບໍ່? 7 ໂມງ. ໃຫ້ຊ່າງແຊກ ມາຊ່າງແຊກກ່ອນນີ້ ບໍ່ຊ່າງໄດ້ ເຂົາ ມັນສຸກຊ່ວຍນະ. ຊັ້ນກະ ຕື່ນຊ່ວຍ ຂ້ອຍບໍ່ໄດ້ລຸກ. ຊັ້ນກະມີແຕ່ວ່າ 7 ໂມງປາຍເນາະ ດຽວເຈົ້າກໍມາກັບພໍ່ຊ່າງ ແລ້ວກໍເພື່ອເຮົາມາ ໃຫ້ພໍ່ຊ່າງແລ້ວເອົາແມັດເອົາຫຍັງມາວັດດີດ ແລ້ວກໍເດັກໄດ້ ເຮົາຕາມມາ. ຊ່າງຂີດຊ່ຳນີ້ແລ້ວເຮົາຊິ ມັນມີຕົວດີດເນາະ ມີສາຍດີດເອົາ. ສາຍດີດກໍມີເບິດແລ້ວ ສາຍດີດກໍ ໂດຍ ຈັກຊ່ຳໃດໃຫຍ່ ຈັກຊ່ຳໃດນ້ອຍ ຊ່າງບໍ່ທັນມາ ໃຜໄດ້. ເອົາ ແມ່ນລະ ດີແລ້ວຊະເນາະ ມື້ນີ້ເຮົາມາພູດຄຸຍນຳກັນກ່ອນ ແລ້ວມື້ອື່ນດຳເນີນການແຕ່ເຊົ້າເນາະ ພີ່ນ້ອງ ມາຜ່າແລ້ວ ພໍ່ເພິ່ນກໍຊິໄດ້ກົບ ເພາະວ່າມັນໜ້າໃຫຍ່ແລ້ວ ພີ່ນ້ອງ ແກ້ບັນຫາຊ່ອຍກັນອີກ ຕົວນີ້ກໍບໍ່ເປັນຫຍັງ ພີ່ນ້ອງເອີຍເນາະ. ເພາະວ່າເຮົາຜ່າໄປແລ້ວນີ້ ໄມ້ໜ້າເສົາມັນນີ້ມັນງາມນະ ພີ່ນ້ອງ ຄັນວ່າຊິເອົາເມືອປ່ຽນ ໃຫ້ລາວເອົາມາໃໝ່ ບັດໄມ້ບັດງາມຊິຫຼາຍເນາະ ຄັນຊິວ່າເອົາ ເຮົາຜ່າເອົາອັນນີ້ເພີ່ມອີກໜ້ອຍໜຶ່ງກໍໄດ້ ເພາະວ່າໄມ້ເກົ່າ ໄມ້ແກ່ໄປຊີ້ນີ້ຫາຍາກເດ້ ສ່ວນຫຼາຍມີແຕ່ໄມ້ໃໝ່ມາແຫຼະ ມັນແຕກ ໄມ້ຄັກເດ້ ໄມ້ນີ້ ໄມ້ມັນກໍໄມ້ແກ່ນແດ່ນະ ຊິເວົ້າກໍງາມ ໄມ້ 5-6 ປີ ຄັນຊິເວົ້າກະ ມາຢືນຢູ່ຮົ່ມພີ້ກໍໄດ້ແມ່ນ. ເອົາອັນນີ້ ເບິ່ງກ່ອນ ໂອ້ຍ ພີ່ນ້ອງເອີຍ ເອົາ ພໍເອົາກິນນີ້ ລູກຊາຍແມ່ນ້ອງເອິງ ຫຍັງເກາະ ໝໍດື້ໆນະ ສັນຕຶງ ລອຍຄານຈອດມາສຽບຈັບໄປລົດ ໄປເລີຍພີ່ນ້ອງ ເອົາຂະໜົມກິນນີ້ ໂອ້ຍ ເອົາອັນນີ້ເອົາໄປໃຫ້ທາງໃຜກໍໄດ້ ຫັ້ນແຫຼະເດີ. ໂດຍ ແບ່ງກັນພີ່ນ້ອງເອີຍ ເອົາລະ ອັນໄມ້ນີ້ກົບໄດ້ຊ່ຳນີ້ມື້ນີ້ເນາະ. ໂດຍ. ເພາະວ່າລາວພໍເຮັດພີ່ນ້ອງເອີຍ ຄົນດຽວເນາະ. ໂອ້ ໂອເຄແລ້ວນີ້ກະເນາະ ໄດ້ແລ້ວເນາະ. 1 ໂມງເດ້ລາວພັກ ກິນເຂົ້າ ເຮົາເວົ້າກິນເຂົ້າກ່ອນ 11 ໂມງແລ້ວ. ໂດຍ ບັດນີ້ກໍຄ່ຳແລ້ວ ມີແຕ່ກັບກ່ອນແລ້ວເນາະພໍ່ເນາະ. ໂດຍ ມື້ອື່ນຈັ່ງວ່າກັນເນາະ. ກັບອັນ ຫຍັງຊິເວົ້າກໍ ຄູ່ຮັກຄູ່ແພງເນາະ ກັບມາພົບເຈີກັນ. ໂດຍ. ລາວຫາກໍເຫັນມາລະຈັບ ຈັບແຂນ ຈັບແອວ ຈັບຫຍັງ ໂອ້ຍ ຫາກໍພົບເຫັນລະວ່າເຫິງແຫຼະ. ກໍຈຳເປັນເຮັດແນວໃດ. ນັ່ງຈັກໜ້ອຍເນາະ. ໂດຍ ຈັກເລັກຈັກນ້ອຍກໍຈັ່ງເມືອເນາະ. ໂດຍ ຈັ່ງເມືອພັກຜ່ອນຫັ້ນແຫຼະ. ເອົາເນາະ ດຽວທາງແມ່ນ້ອງເອິງກໍຈັກໜ້ອຍແລ້ວກໍຈັ່ງມາລະ ໄປຊື້ຢາຊື້ຫຍັງມາໃຫ້ລູກເນາະ. ເບິດແມ່ລະເບິດລູກເນາະ ເບິດລູກລະເບິດແມ່. ໂອ້ຍ ໄຂ້ນີ້ກໍຫຼາຍພີ່ນ້ອງເອີຍ. ນ້ອງເອິງກໍປາດໝົດນີ້ນະ. ເປັນແນວໃດກໍ? ປາກເລີຍ ເປັນໄອ. ລະຮ້ອນໃນໄປຈັກບໍ່? ໂດຍ. ເປັນແຜບໍ່? ໂດຍ. ໂອ້ຍ ອັນຕະລາຍເດ້ນີ້ ຮ້ອນໃນ. ປາກນີ້ກໍບາດໝົດນະ. ຄັນຊິເວົ້າກໍແຜຮ້ອນໃນ. ໂດຍ. ແບບດຽວກັນກັບບໍ່ຊຽງຫັ້ນແຫຼະ. ໂດຍ. ຄັນຮ້ອນໃນມານີ້ເປັນໄຂ້. ໂດຍ. ໄຂ້ຂຶ້ນ ຕາກໍແດງໝົດ. ມັນເມື່ອຍຢູ່ແລ້ວນີ້ນະ ມີແຕ່ ໄປຊື້ບໍ່ມີລົດໄປ. ມີແຕ່ຢາເນາະ ໄປຊື້ຢາມາ ຢາແກ້ຮ້ອນໃນ. ໂດຍ. ແກ້ປວດແກ້ຫຍັງຫັ້ນແຫຼະ ເດັກນ້ອຍມັນຮ້ອນໃນ ເຄີຍເປັນຢູ່ຫັ້ນແຫຼະ ປົກກະຕິອັນນີ້ນະພີ່ນ້ອງ. ໄປຫາກິນຢາມາກ່ອນ ຢ່າມັນໄຂ້ຂຶ້ນແຮງ ມັນກໍ ໂອ້ຍ ອັນຕະລາຍຢູ່ເດ້ເນາະ. ໂດຍ. ເຊົາແມ່ກັບລູກອີກ. ແມ່ເດ້ ສະບໍ່ໄດ້ເປັນຫຍັງບໍ່ດຽວນີ້? ຍັງນ້ອຍເດ້ ຢາເດ້. ບໍ່ແມ່ນ ແມ່ນະ ຍັງແຂງແຮງຢູ່ບໍ່? ໂດຍ ແຂງແຮງ. ແຂງແຮງນະບໍ່? ໂດຍ. ບໍ່ໄດ້ ຍັງສອງມື້ຢາໝົດ. ບໍ່ໄດ້ປ່ວຍເນາະ? ໂດຍ. ກິນເຂົ້າເຊົ້າ ເນາະ ຍັງລູກອີກໂຕ. ໂອເຄ ອ່ະ ມາພີ້ກ່ອນກໍໄດ້ ນີ້ແຫຼະເນາະ ລຽງໄວ້ ໂອ້ ພີ່ນ້ອງ ໄມ້ນີ້ຄິດຄາດວ່າຄັນນັ້ນນີ້ຢ້ານບໍ່ພໍກໍຈັ່ງວ່າກັນເນາະພໍ່ເນາະ. ໂດຍໆ. ເຮັດໄປກ່ອນເນາະ. ຕ້ອງເຮັດກ່ອນແຫຼະ ແບບໄມ້ຄາງກັບໄມ້ຕົງນີ້ ຕ້ອງໄດ້ໃສ່ຄາງ ໄດ້ໃສ່ຕົງ ຈຶ່ງໄດ້ຍໍ. ເພາະວ່າມັນຕ້ອງໃສ່ຄາງກ່ອນເນາະ ແລ້ວກໍຈັ່ງຕັ້ງຂຶ້ນເນາະ ຕັ້ງຂຶ້ນແລ້ວກໍໃສ່ວ່າຂໍ້ສອງຂໍ້ຫຍັງ ມັນຕັ້ງກໍໄດ້. ວ່າຕົງກັບຄາງນີ້ບໍ່ໄດ້. ນັ້ນລະ ເຮັດໄປຕາມຂັ້ນຕອນກ່ອນເນາະ ບັດມັນຂາດຈັ່ງໃດກໍຈັ່ງມານຳຫຼັງໄມ້ນັ້ນແຫຼະ ບໍ່ຍາກດອກພີ່ນ້ອງ. ຈັກສິບໄມ້ 5 ຄູນ 10 5 ຄູນ 10 ນີ້ບໍ່ແມ່ນ ໂອ້ ຫຼາຍເຕີບຢູ່ໃດ໋ 5 ຄູນ 10 ນີ້ ແມ່ນເບິດແລ້ວນີ້ ແຖວນີ້ປະມານ 20 ປາຍພຸ້ນບໍ່ຈັກ. ທາງພື້ນນີ້ມັນເປັນເຈັດໂຕຢູ່ແລ້ວ ເຈັດໂຕ ມັນຮອດແປດເກົ້າໂຕ. ເພາະວ່າແປ້ນປູນີ້ກໍຕ້ອງໃສ່ 5 ຄູນ 10 ຢູ່ແລ້ວເນາະ. ເອົາ ເນາະ ເອົາ ນັ້ນແຫຼະພີ່ນ້ອງ ດຽວອັນນ່າ ເອີ້ນທາງແມ່ປ້າເນາະ ແມ່ປ້ານ້ອງອອຍ ທີ່ວ່າເຮົາຂໍຕໍ່ໄຟນຳລາວມື້ວານນີ້ແຫຼະພີ່ນ້ອງເນາະ. ເຮົາກໍມີເລື່ອງລາວຈະພູດຄຸຍກັບລາວ. ລາວຢູ່ເຮືອນຢູ່ບໍ່? ຢູ່ເຮືອນ. ເອົາ ໂອເຄຊະເນາະ. ອັນນີ້ຫຼັກນີ້ກະດຽວຈັ່ງວ່າກັນ ດຽວຈັ່ງວັດຜັງໄມ້ເບິ່ງອີກເທື່ອໜຶ່ງ ອັນນີ້ເດີ. ໂດຍ. ອັນນີ້ພີ່ນ້ອງ ໃຊ່ ເຈົ້າບອກລາວແລ້ວບໍ່? ບອກແລ້ວ. ບອກໃຫ້ລົງ ໃຫ້ລາວລົງມານັ່ງຢູ່ນີ້ແຫຼະ ນັ່ງຢູ່ນີ້ກ່ອນກໍໄດ້ນີ້. ນັ່ງຢູ່ເບິ່ງຂອນໄມ້ນີ້ແຫຼະພີ່ນ້ອງເອີຍ. ໃຊ່ ໂອ້ ເປີດໜ້າຕ່າງບໍ່ນະ? ລາວເຮັດກິນ. ເດ້ ຜູ້ມາແລ້ວຜູ້. ມາແລ້ວບໍ່? ໂອເຄ ເອົາມານັ່ງພີ້ກ່ອນກໍໄດ້ເຈົ້າ. ນີ້ນັ່ງລົງນີ້ ເອົາ ນັ່ງຢູ່ນີ້ແຫຼະ. ນັ່ງນີ້ກໍໄດ້ ນີ້ນັ່ງໄປນັ່ງໄມ້ລະ. ໂອເຄ ອ່ະ ໂອ້ຍເນາະ ຕົ້ມໜໍ່ໄມ້ລະເວົ້າ. ອໍ ຕົ້ມໜໍ່ໄມ້. ເອົາ ຂໍເວລາແປັບໜຶ່ງ ອ່ະ ນັ່ງນຳນີ້ກ່ອນເນາະ. ອ່ະ ຫຍັບໄປພຸ້ນອີກແດ່ແມ່ນເອີຍ. ໂອ້ຍ ຄືໃນໄມ້ນະຈອນກັບເອິ້ນ ໂອເຄ ເອົາ ຕົ້ມໜໍ່ໄມ້ເນາະ. ເອົາ ກະຫັ້ນແຫຼະ ຊ່ວງນີ້ກະຢາກສຽງກົບໄມ້ກົບຕອກ ກະຢາກດັງແດ່ຈັກໜ້ອຍຊ່ວງນີ້ເດີ. ອ່ະ ຂໍນັ່ງນຳກ່ອນ. ເພິ່ນກຳລັງຕົ້ມໜໍ່ໄມ້ເນາະ ມີແຕ່ໜໍ່ໄມ້ເນາະ ຄັນຊິເວົ້າກັນເນາະ ຈັກຊິກິນຫຍັງ ຈັກຊິກິນຫຍັງ. ເຮົາກໍຄລຳເຈີເລີຍ. ອ່ະ ກະເບິ່ງກ່ອນພີ່ນ້ອງເອີຍ ພໍດີມີແນວມາໃຫ້ທາງ ຄັນຊິເວົ້າກະເຮົາເອີ້ນເຈົ້າແມ່ປ້ານ້ອງອອຍກໍໄດ້ເນາະ. ເຈົ້າອັນເປັນປ້າເດ້ເນາະ ແມ່ປ້ານ້ອງອອຍພີ່ນ້ອງເອີຍ. ເອົາເບິ່ງກ່ອນ. ຈັກແມ່ນຫຍັງແລະຢູ່ໃນນີ້ພີ່ນ້ອງເອີຍເນາະ ດຽວໃຫ້ທາງແມ່ເພິ່ນເປີດເບິ່ງເອງ. ເອົາ ແມ່ນ້ອງເອິງ ມອບທາງແມ່ປ້າເພິ່ນມອບໃຫ້ລາວເດີ. ໂດຍ. ອັນນີ້ບໍ່ຮູ້ໄດ໋ນີ້ ບໍ່ເຊັ່ນກັນ. ເອົາ ນັ້ນແຫຼະ ໃຫ້ລາວເບິ່ງ ເປີດເບິ່ງເອງເນາະ. ເປີດ ເບິ່ງເນາະ ລອງເບິ່ງ. ເອົາ ຂອບໃຈ. ຫຼືວ່າແມ່ນຫຍັງກັນນະ? ແມ່ນຫຍັງ ແມ່ນຫຍັງ? ເງິນນະ. ແມ່ນບໍ່ເງິນ? ໃຈລູກ ໄດ້ຈົກອອກເບິ່ງຢູ່ຫັ້ນ. ໂອ້ ເອົານັບເບິ່ງຢູ່ຫັ້ນ ມັນມີເທົ່າໃດນະ ມີຈັກໃບຫັ້ນ? ໂອ້ຍ ມືກໍສັ່ນແທ້ບາດ. ເອົາເທົ່າໃດ? ຮະ ເທົ່າໃດແມ່? ລ້ານໜຶ່ງ. 1 ລ້ານເນາະ. ໂອ້ ເອົາ ຫັ້ນແຫຼະ ໃສ່ພີ່ນ້ອງເນາະ ຄືມືຄືສັ່ນແທ້ນະ ເປັນຈັ່ງໃດ? ສັ່ນເດ້ ເປັນພະດົງລູກເອີຍ. ນ້ຳອ້ອຍໂຮງໝໍ ໝົດນີ້. ອໍ ຕອນທີ່ວ່າເຈົ້າເປັນນັ້ນແມ່ນບໍ່? ກິນຢາກໍຍັງບໍ່ເຊົາ. ໂອ້. ໂອ້ ນຶກວ່າເຈົ້າຈັບເງິນແລ້ວມືສັ່ນນະເນາະ ບໍ່ແມ່ນເນາະ ລາວເປັນປະດົງເນາະ. ໂອ້ຍເນາະ ໂອເຄ ໂອເຄ. ເປັນປະດົງນີ້ມັນຢາກລອຍ. ຈັກກິນຢາຫຍັງກໍບໍ່ດີ. ໂດຍ ໂດຍ ໂດຍ. ຊື້ມາແລ້ວກໍຍັງບໍ່ດີ. ເບິ່ງຢູ່ນຳອ້ອຍ. ອັນນັ້ນກໍ ອັນກ່ຽວກັບສຸຂະພາບຮ່າງກາຍເນາະ. ໂດຍ ໂດຍ. ເອົາ ສາວດຽວ ເຮົາຂໍກະເປົາເຮົາຄືນແດ່ແມ່. ເອົາເບິ່ງລະ ເອົາເບິ່ງລະໂຕເດ້. ຮະ ໂອເຄ ອັນນີ້ກະເປົາເຮົາ ອັນນີ້ເດີ ກະເປົາເກັບໄວ້ນີ້ແຫຼະພີ່ນ້ອງ ບໍ່ໄດ້ມີຫຍັງດອກ ອັນນີ້ແຫຼະ ນີ້ນະ ກະເປົາແຫ້ງ ກະເປົາເບົາຊື່ໆດອກເນາະ. ເກັບໄວ້ກ່ອນບາດນີ້ເນາະ. ໂດຍ. ເອົາ ອັນນີ້ກະດຽວບອກທາງແມ່ເພິ່ນກ່ອນເນາະ ອັນນີ້ກະບໍ່ແມ່ນເງິນຄ່າໄຟເດີ. ໂດຍ. ຄ່າໄຟນີ້ກະອີກຕ່າງຫາກເນາະ. ຢ້ານວ່າເຂົ້າໃຈຜິດຫັ້ນນະ ວ່າ ເອົ້າ ເປັນຫຍັງບໍ່ເຊີງຄືເອົາໃຫ້ລາວກ່ອນ. ບໍ່ຜິດດອກ. ບໍ່ ຕ້ອງບອກເຈົ້າກ່ອນວ່າມັນເງິນ ຄັນລູກສົງສານກະ ເຂົາສົງສານກະດີໃຈ ບໍ່ໄດ້ສົງສານກະຍາກ. ຄັນລູກແມ່ໃຫ້ຕໍ່ກະຕໍ່ ເຮົາບໍ່ໄດ້ ໃຈເຮົາບໍ່ໄດ້. ຄັນວ່າໃຫ້ ເອົາໃຫ້ກະໃຫ້ຕໍ່ ກະຄັນບໍ່ເອົາເງິນໃຫ້ແລ້ວກະບໍ່ເປັນຫຍັງບໍ່? ໃຫ້ແຕ່ມື້ວານນີ້ແຫຼະວ່າ. ອັນນີ້ກະລູກສົງສານກະໃຈດີນຳ ຄັນບໍ່ສົງສານໄດບໍ່ເວົ້າຫຍັງ. ໂດຍ ໂດຍ. ເອົາຊະພີ່ນ້ອງເນາະ ກະມີແຕ່ວ່າເງິນ ຄັນຊິເວົ້າກະເປັນເງິນກ້ອນແລກທີ່ເຈົ້າໄດ້ຖືກເຊີໄພໄດ້ເດ້ນີ້ເນາະ. ໂດຍ. ຄັ້ງແລກເດ້ນີ້ເນາະ. ໂດຍ. ເພາະວ່າ ເອົາງ່າຍໆຊະພີ່ນ້ອງເນາະ ກະເປັນເງິນຈຳນວນ 1 ລ້ານກີບນີ້ ເປັນເງິນທາງພໍ່ຄຳສິງເນາະ ທີ່ອັນພໍ່ເພິ່ນໃຫ້ທາງບໍ່ຊຽງນີ້ພາໄປໃສ່ຢາວິຕາມິນຕອນນັ້ນແຫຼະເນາະ. ໂດຍ. ບັດນີ້ທາງພໍ່ເພິ່ນໄດ້ ພໍ່ຕູ້ເພິ່ນໄດ້ຮັບໄດ້ຊົມຄລິບມື້ວານນີ້ແຫຼະ ເອົາງ່າຍໆ ຈະຄືຄົນມີນ້ຳຈິດນ້ຳໃຈນະ ໂດຍ ນ້ຳໃຈງາມເນາະ. ໂດຍ. ພໍ່ເພິ່ນກໍເລີຍວ່າ ໂອ້ຍ ຫາຍາກໄດ໋ແບບນີ້ ພໍ່ເພິ່ນກໍເລີຍວ່າ ເອົ້າ ລູກ ເອົາເງິນ 1 ລ້ານກີບໄປເຊີໄພແມ່ຕູ້ລາວແດ່ເດີ ວ່າຊັ້ນ ເປັນຂອງຂວັນເນາະ ຄັນຊິເວົ້າກໍເປັນຂອງຂວັນ ເປັນກຳລັງໃຈ. ໂດຍ. ມອບໃຫ້ລາວ. ໂດຍ. ໄວ້ໃຊ້ຈ່າຍໃນຄອບຄົວ ແບບເຈົ້າຢາກຊື້ຫຍັງກິນ ເຈົ້າກໍຊື້ກິນເດີ. ໂດຍ. ອັນນີ້ເປັນເງິນຂອງຂວັນຈາກທາງພໍ່ຕູ້ຄຳສິງ ພີ່ນ້ອງເນາະ. ບໍ່ໄດ້ກ່ຽວກັບອັນນ່າຄ່າຟືນຄ່າໄຟ ຄ່າໄຟນັ້ນກໍອີກຕ່າງຫາກເນາະ. ອັນນີ້ເປັນຂອງຂວັນຈາກທາງພໍ່ຕູ້ຄຳສິງເດີ. ເພິ່ນມອບໃຫ້ກຳລັງໃຈລາວນີ້ແຫຼະພີ່ນ້ອງ ຄືລາວມີນ້ຳຈິດນ້ຳໃຈໃຫ້ທາງຜູ້ນີ້. ໂດຍ. ກໍເລີຍເປັນຜົນດີ ກໍເລີຍຕອບແທນມາແບບ ໂອ້ ໄວເນາະ ຄັນເວົ້າກໍ ໂດຍ ໂອ້ຍເນາະ. ເຮົາກໍດີໃຈນຳເດີ. ເອົາ ຫັ້ນແຫຼະ ກະດີໃຈນຳບັດນີ້ພີ່ນ້ອງເນາະ. ເອົາ ມີແຕ່ວ່າຫັ້ນແຫຼະ ດຽວອັນໃຫ້ທາງແມ່ຝາກຂອບມຸກຂອບໃຈທາງພໍ່ຕູ້ຄຳສິງນີ້ເດີ. ເອົາ ຍົກມືຝາກຂອບມຸກຂອບໃຈເພິ່ນແດ່ເດີ. ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ. ໂດຍ ແມ່ບໍ່ເວົ້າຫຍັງດອກ ຄັນລູກສົງສານກະດີໃຈນຳ ຄັນບໍ່ໄດ້ສົງສານລະ ແມ່ບໍ່ວ່າຫຍັງດອກ. ໂດຍ. ຊ່ວຍໃຫ້ເທົ່ານີ້ ຊ່ວຍໃຫ້ມັນໄດ້ເຮືອນກະແມ່ກະດີໃຈ. ມັນກະທຸກ ເຮົາກະທຸກຄືກັນ. ໂດຍ ໂດຍ ເອົາ ບໍ່ແມ່ນໄດ້ເນາະ ຄົນຮັ່ງຄົນລວຍອັນນີ້ ແມ່ເທິງກະທຸກ ຂ້ອຍລະທຸກ ກະສົງສານແມ່ເທິງແດ່ ໄປຊ່ວຍເຂົາ. ໂດຍ. ແມ່ນ້ອງເອິງ. ແມ່ນ້ອງເອິງ ແມ່ນ້ອງເອິງເນາະ. ຂອບໃຈ. ໂດຍ ເອົາ ທາງ ຂອບໃຈເດີ ພໍ່ຕູ້ຄຳສິງ ຂອບໃຈ ເນາະ. ອາຍຸເພິ່ນ 80 ປາຍໄດ້ 80 ໄດ້ ຖືວ່າອາຍຸຫຼາຍ ຄັນຊິເວົ້າກໍຄື ຄັນຄືແມ່ນ້ອງເອິງນີ້ກໍເປັນຫຼານນະ ເປັນລູກເນາະ. ຄືບໍ່ຊຽງນີ້ເປັນຫຼານ ເປັນອັນນັ້ນແຫຼະພີ່ນ້ອງ. ໂດຍ ພໍ່ເພິ່ນອາຍຸຫຼາຍແລ້ວເນາະ. ໂດຍ ເຮົາກໍ ຫັ້ນແຫຼະເນາະ. ເຮົາກໍຂອບໃຈນຳເອື້ອຍ ນຳພໍ່ສິງເດີ. ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ເດີ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີ ແລະ ຕະຫຼອດໄປ ສຸກທາງກາຍ ແລະ ສະບາຍທາງໃຈ ຂໍໃຫ້ຈະເລີນກ້າວໜ້າເດີ ສາທຸ ອ້າຍຄືກັນເດີ ເອົາບຸນເຮົາເດີ ຂໍໃຫ້ຢູ່ດີມີແຮງເດີ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ຂໍໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີ ແລະ ຕະຫຼອດໄປ ສຸກທາງກາຍ ສະບາຍ ແລະ ໃຈເດີ ຂໍໃຫ້ອ້າຍອາຍຸຍືນຍາວ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ໂດຍ ເອົາ ອັນນັ້ນເນາະ ໄປພີ່ນ້ອງເນາະ ກໍຖືວ່າເປັນຜົນແບບ ໄວຈວດຈາດເດ້ເນາະ ຜົນຄວາມດີພີ່ນ້ອງເນາະ. ກະນີ້ແຫຼະ ບາດນີ້ດີໃຈນຳທາງແມ່ເພິ່ນນຳຫຼາຍໆເນາະ ກະທີ່ມີນ້ຳຈິດນ້ຳໃຈ. ອັນນີ້ແຫຼະພີ່ນ້ອງ ຄືເພິ່ນເວົ້າວ່າ ຖ້າເຮົາມີຈິດນ້ຳໃຈທີ່ງາມເອື່ອແຜ່ໃຫ້ຕໍ່ຄົນອື່ນນີ້ ມັນກໍເກີດຂຶ້ນເຫັນແບບທັນຕາເລີຍເນາະ. ໂດຍ ລອງສັງເກດເບິ່ງເດີ ຄົນທີ່ແບບຂີ້ຖີ່ຂີ້ໜຽວນີ້ ເກີດຜົນຄວາມດີນີ້ຍາກເດ້. ໂດຍ ເພາະວ່າເຈົ້າຂີ້ຖີ່ແລ້ວບໍ່ມີໃຜຮັກແພງໄດ້ເນາະ. ໂດຍ ເຈົ້າບໍ່ຢາກແບ່ປັນ ມີຫຍັງກໍເຈົ້າບໍ່ຢາກໃຫ້ຄົນອື່ນໃຊ້ນະ ປະມານນີ້ນະພີ່ນ້ອງ ມັນກໍເລີຍເກີດຍາກເນາະ. ໂອ້ຍ ໂອ້ ປີນທ້ອງປາງງາງແລ້ວບາດນີ້ເນາະ. ອັນນີ້ແຫຼະ ກໍມີແຕ່ວ່າຫັ້ນນະ ຈັ່ງວ່າກັນເນາະ. ຕິດຕາມມື້ອື່ນພີ່ນ້ອງເອີຍເນາະ ດຽວຈັ່ງມາເບິ່ງນຳກັນອີກເດີ. ໂດຍ ເອົາ ຂອບໃຈຫຼາຍໆແມ່ເດີ. ໂດຍ ຫັ້ນແຫຼະ ໂອ້ຍເນາະ. ເອົາ ຫັ້ນແຫຼະ ເປັນກຳລັງໃຈເດີ. ເງິນທາງພໍ່ຕູ້ຄຳສິງ ພີ່ນ້ອງເອີຍເນາະ. ໄປຊະເນາະ ໜ້າວຽກງານມື້ອື່ນມາຕິດຕາມນຳກັນ. ລ່ຳລາກ່ອນເດີພີ່ນ້ອງເດີເນາະ. ເນາະ ສາທຸໂມທະນາເນາະ ທາງພໍ່ຕູ້ຄຳສິງເນາະ ພ້ອມຄອບຄົວຢູ່ທາງຕ່າງປະເທດເດີເນາະ. ໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍທັງໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ທີ່ເບິ່ງແຍງລູກຫຼານເນາະ. ສາທຸເນາະ ພີ່ນ້ອງເນາະ. ໄປຫັ້ນລະ ແມ່ນ້ອງເອິງກໍໄປຊື້ຢາຫຍັງມາເບິ່ງລູກເຕົ້າບາດນີ້ເດີ. ໂດຍ ຫັ້ນແຫຼະ ເອົາໄມ້ມາໃຫ້ບ່າວຊຽງ. ໂອເຄ ໄປຫັ້ນລະພີ່ນ້ອງເອີຍ ເນາະ. ອ່ະເນາະ.